ບາຍດີທຸກໆທ່ານ, ພົບກັບຊ່ອງພໍ່ບ້ານພາກອນອີກເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ມື້ນີ້ຊິມານຳສະເໜີເນາະ ການໃສ່ຊ໊ອກອັບຝາທ້າຍລົດວີໂກ້ເດີພີ່ນ້ອງເດີ. ນີ້ການໃສ່ຊ໊ອກອັບຝາທ້າຍລົດວີໂກ້ນີ້ ພາຍຫຼັງທີ່ເຮົາສັ່ງຊື້ຊ໊ອກມາເນາະ, ຊ໊ອກກໍມີສອງອັນເນາະ. ໃນຫັ້ນກໍຊິມີ ເພິ່ນແຖມນັອດມາເນາະ, ຈະມີນັອດ ມີແຫວນເນາະ. ການໃສ່ນີ້ກໍຖອດເນາະ, ຖອດນັອດໂຕເກົ່າເນາະ, ເບື້ອງຝາທ້າຍ ເບື້ອງກະບະເນາະ, ຖອດອອກເນາະ. ຖອດອອກແລ້ວກໍຫັນນັອດທີ່ເພິ່ນໃຫ້ມານີ້ເນາະ, ທີ່ກຳລັງຫັນຢູ່ນີ້ເນາະ. ເພິ່ນໃຫ້ມາແລ້ວຫັນເຂົ້າແທນໂຕເດີມເນາະ. ອັນນີ້ແມ່ນເບື້ອງກະບະ ເບື້ອງກະບະເດີພີ່ນ້ອງເດີ. ນີ້ຫັນເຂົ້າເນາະ. ສ່ວນເບື້ອງລຸ່ມແມ່ນຫັນນັອດທຳອິດເນາະ, ນັອດເບື້ອງໃນກະບະເນາະ, ເອີ້ນວ່າເບື້ອງໃນເນາະ. ຫັນນັອດທຳອິດອອກ ໂດຍໃຊ້ໂຕນີ້ ໂຕເບື້ອງລຸ່ມນີ້ຊິພິເສດໜ້ອຍໜຶ່ງເດີພີ່ນ້ອງ, ມັນຕ້ອງມີກະແຈສະເພາະເນາະ, ໂຕເບື້ອງລຸ່ມມັນເດີພີ່ນ້ອງເດີ. ຢູ່ເບື້ອງຝາທ້າຍເນາະ, ເບື້ອງຝາທ້າຍນີ້ຊິມີກະແຈພິເສດ ນັ້ນກໍຄືເພິ່ນເອີ້ນວ່າກະແຈດາວ, ກະແຈດາວ T40 ເນາະພີ່ນ້ອງເນາະ. ຫົວມັນຈະໃຊ້ໄຂຄວງທຳມະດາບໍ່ໄດ້ເນາະ, ໂຕນີ້ຕ້ອງໄດ້ມີເຄື່ອງມືສະເພາະ. ນີ້ເນາະ, ໂຕນີ້ກໍເປັນນັອດທີ່ເພິ່ນແຖມມານີ້ເນາະ, ເພື່ອເຮົາຊິມາຕິດຕັ້ງໃສ່ກັບຊ໊ອກ. ຊ໊ອກນີ້ເປັນຊ໊ອກທີ່ເອີ້ນວ່າຊ໊ອກທຸ່ນແຮງເດີພີ່ນ້ອງເດີ. ມັນຈະຊ່ວຍໃຫ້ເວລາເຮົາໄຂຝາທ້າຍເນາະ, ຝາທ້າຍກະບະນີ້ນະ. ປົກກະຕິເຮົາຕ້ອງໄດ້ຊູມືໄວ້ເນາະ ເພື່ອບໍ່ໃຫ້ຝາທ້າຍລົງແຮງເນາະ. ແຕ່ຊ໊ອກໂຕນີ້ມັນຈະທຸ່ນແຮງ, ເວລາເຮົາໄຂແລ້ວມັນຈະບໍ່ເຮັດໃຫ້ຝາທ້າຍນີ້ຕົກລົງແບບແຮງເລີຍເນາະ, ມັນຈະຄ່ອຍລົງເນາະ. ອັນນີ້ຄືເອີ້ນວ່າຊ໊ອກທຸ່ນແຮງເດີພີ່ນ້ອງເດີ. ຖ້າຜູ້ໃດເອີ້ນວ່າບໍ່ຢາກຍໍຝາທ້າຍໜັກຫັ້ນນະ ຕອນເຮົາໄຂຫັ້ນນະ ແລ້ວເຮົາຊື້ມາໃສ່ກໍມີຄວາມສະດວກສະບາຍຢູ່ພີ່ນ້ອງ. ນີ້ເນາະ, ຫັນເຂົ້າແທນຕົວເດີມເນາະ, ແທນຕົວເດີມງ່າຍໆ ພີ່ນ້ອງ, ບໍ່ໄດ້ມີຫຍັງຍາກເນາະ, ເພາະວ່າເພິ່ນແຖມມາໃຫ້ເນາະ, ແຖມມາໃຫ້ໝົດແລ້ວເນາະ. ຢູ່ໃນຊ໊ອກມັນກະງ່າຍໆເດີພີ່ນ້ອງເດີ. ນີ້ກະຫັນປົກກະຕິເນາະ, ນີ້ຫັນແທນຕົວເດີມໂລດເນາະ, ເພາະວ່າເພິ່ນຜະລິດມານີ້ນະ ແມ່ນເໝາະເນາະ, ຖືວ່າຖືກເລີຍນະພີ່ນ້ອງ. ນີ້ເນາະ ນີ້ ຮຽບຮ້ອຍ. ນີ້ຄືເບື້ອງລຸ່ມນີ້ກະຫັນນັອດຕົວເດີມ, ຕົວເດີມມັນອອກເປັນນັອດທຳອິດເດີພີ່ນ້ອງເດີ, ນັອດຢູ່ເບື້ອງ ນັອດແລກເນາະ, ມັນຈະມີສອງນັອດເນາະ. ນັອດຕົວນອກນີ້ເຮົາບໍ່ຫັນ, ເຮົາໃສ່ຕົວໃນເດີພີ່ນ້ອງເດີ. ນີ້ ຕົວນີ້ກໍແມ່ນຫັນນັອດເດີມອອກເຊັ່ນກັນເດີພີ່ນ້ອງເດີ. ແຕ່ວ່າເບື້ອງຝາທ້າຍນີ້ມັນຊິເປັນກະແຈດາວເບີ T40 ເນາະ. ນີ້ ຫຼັງຈາກຫັນຮຽບຮ້ອຍກໍແມ່ນເອົາຊ໊ອກໃສ່ເນາະ. ນະ ຊ໊ອກກະມັນຊິສັ້ນ ເຮົາກໍຍົກຝາທ້າຍຂຶ້ນເນາະ, ເພາະວ່າຄັນບໍ່ຢາກຍົກ ເຮົາກໍຫາແນວດຶງຍືດຊ໊ອກອອກເນາະ, ເພື່ອໃຫ້ມັນພໍດີກັບບ່ອນທີ່ເຮົາເຂົ້າ. ອັນນີ້ແມ່ນເປັນສະຫຼັກມັນເດີພີ່ນ້ອງເດີ. ພາຍຫຼັງເຮົາຫັນແລ້ວເອົາຊ໊ອກເຂົ້າແລ້ວກະ ເພິ່ນຊິແຖມມາເນາະ, ມີແຫວນສອງໂຕເນາະ, ແຫວນສອງໂຕກັບສະຫຼັກເນາະ. ນີ້ ພາຍຫຼັງເຮົາເອົາສະຫຼັກເຂົ້າ ເຮົາກໍຫາອຸປະກອນຄ່ອຍໆຕອກເຂົ້າ ຫຼືວ່າດັນເຂົ້າເນາະ. ນີ້ຖືວ່າຮຽບຮ້ອຍແລ້ວພີ່ນ້ອງເນາະ. ຫຼັງຈາກນັ້ນເຮົາກໍຊິມາໃສ່ຢູ່ອັນນ່າ ຫົວຊ໊ອກຢູ່ເບື້ອງທ້າຍເນາະ, ຢູ່ເບື້ອງຝາທ້າຍກະບະນີ້ເນາະ. ເນາະ. ພາຍຫຼັງທີ່ເຮົາໃສ່ເບື້ອງເທິງແລ້ວ ກໍຖືວ່າເບື້ອງເທິງນີ້ຮຽບຮ້ອຍແລ້ວເດ້ພີ່ນ້ອງ ແລ້ວແລ້ວເນາະ ແລ້ວແລ້ວເບື້ອງເທິງ. ຍັງເບື້ອງລຸ່ມກໍຖືວ່າໃຊ້ໄດ້ເນາະ ໃຊ້ໄດ້ເນາະ ເພາະວ່າໂຕນີ້ມັນຊິເປັນສົກທຸ່ນແຮງເຮົາຊື່ໆເດີພີ່ນ້ອງເດີ ມັນບໍ່ໄດ້ໃຊ້ລະບົບໄຟຟ້າ ບໍ່ໄດ້ໃຊ້ຫຍັງດອກພີ່ນ້ອງ. ເປັນສົກທຸ່ນແຮງນີ້ ເຮົາກໍຍົກຝາທ້າຍຂຶ້ນເພື່ອໃຫ້ມັນເຖິງກັບຫົວສົກເນາະ. ນີ້ ເຮົາກໍຄ່ອຍດັນເຂົ້າເນາະ ດັນເຂົ້າໃຫ້ມັນເຂົ້າຮ່ອງມັນເນາະ. ນີ້ ຮ່ອງມັນນີ້ ນີ້ ເຫັນບໍ່ພີ່ນ້ອງ ນີ້ ນີ້ເນາະ. ຫຼັງຈາກນັ້ນເຮົາກໍເອົາສະຫຼັກມັນເຂົ້າເນາະ ຫຼືວ່າເບື້ອງຝາທ້າຍນີ້ ເຮົາເອົາແຫວນທີ່ມັນແຖມມາໃຫ້ນີ້ຮອງເຂົ້າກ່ອນເນາະ ຮອງເຂົ້າກ່ອນ ແລ້ວຈັ່ງເອົາສະຫຼັກເຂົ້າເນາະ ເພາະວ່າມັນຢາກຫຼວມໆໜ້ອຍໜຶ່ງເນາະ. ນີ້ ພາຍຫຼັງນັ້ນເຮົາກໍເອົາສະຫຼັກເຂົ້າ ແລ້ວກໍຫາໄຂຄວງມາດັນເຂົ້າເນາະ. ນີ້ ນັ້ນງ່າຍໆພີ່ນ້ອງ ນີ້ ດັນເຂົ້າໜ້ອຍໜຶ່ງກໍຖືວ່າມັນມີຮ່ອງມັນໄວ້ເດ້ ເຂົ້າປ໋ອກແລ້ວກໍແລ້ວເນາະ. ນີ້ ຖືວ່າເສັດສິ້ນແລ້ວນະພີ່ນ້ອງ ນີ້ ນີ້ ເສັດສິ້ນແລ້ວພີ່ນ້ອງ ນີ້ ຮຽບຮ້ອຍພີ່ນ້ອງ ນີ້ ຖືວ່າມັນເປັນສົກທຸ່ນແຮງເນາະ ໃສ່ສະບາຍສະບາຍນີ້ເນາະ. ອັນນີ້ມັນ ເມື່ອກີ້ນີ້ລືມເອົາແຫວນຮອງເຂົ້າເນາະ ມັນຊິຫຼວມໂພດ ແລ້ວກໍເອົາອອກເອົາເຂົ້າກໍງ່າຍພີ່ນ້ອງ ມີແຕ່ວ່າເອົາອອກກໍຫາໄຂຄວງແປມາອັນນັ້ນ ມາງັດອອກເນາະ ຄ່ອຍໆງັດອອກມັນກໍອອກ. ນີ້ຖືວ່າຮຽບຮ້ອຍແລ້ວພີ່ນ້ອງ ນີ້ເນາະ ຖືວ່າສຳເລັດເສັດສິ້ນໄປຂ້າງໜຶ່ງແລ້ວເດີພີ່ນ້ອງເດີ ໃນການໃສ່ສົກຫຼັງຝາທ້າຍກະບະວີໂກ້ເນາະ. ນີ້ ຊິໄຂໃຫ້ເບິ່ງເນາະ ນີ້ພີ່ນ້ອງ ແຕ່ວ່າເຮົາໃສ່ເບື້ອງໜຶ່ງນີ້ ມັນຍັງຊິລົງໄວໂພດເນາະ ເພາະວ່າມັນຮັບນ້ຳໜັກຍັງບໍ່ທັນໄດ້ເນາະ ເຮົາຕ້ອງໄປໃສ່ອີກເບື້ອງໜຶ່ງອີກເນາະ ຢູ່ເບື້ອງນັ້ນເນາະ ກໍທຳເໝືອນເດີມພີ່ນ້ອງ ທຳເໝືອນເດີມເນາະ ແຕ່ວ່າຊິບໍ່ໄດ້ຖ່າຍໃຫ້ເບິ່ງວິທີເຮັດເນາະ ເພາະວ່າມັນເຮັດຄືເກົ່າເນາະ. ນີ້ພາຍຫຼັງທີ່ໃສ່ສອງອັນແລ້ວກໍຊິມາລອງເບິ່ງເດີ ມັນລົງ ເຫັນບໍ່ພີ່ນ້ອງ ມັນຈະລົງແບບສະໝຸດ ສະໝຸດລົງໄປເນາະ ຄືເມື່ອກີ້ນີ້ ເຮົາໃສ່ໂຕໜຶ່ງແລ້ວມັນຊິລົງໄວເນາະ ເພາະວ່າສົກໂຕດຽວມັນຊິຮັບນ້ຳໜັກຍັງບໍ່ທັນໄດ້ໄດ້ເນາະ. ນີ້ພາຍຫຼັງທີ່ໃສ່ເບິດສອງແລ້ວນີ້ເນາະ ໃສ່ທັງສອງຂ້າງແລ້ວເນາະ ນີ້ກະປະມານນີ້ເດີພີ່ນ້ອງເດີ ນີ້ ງ່າຍໆພີ່ນ້ອງ ນີ້ຖືວ່າສຳເລັດເສັດສິ້ນທັງສອງຂ້າງເນາະ ນີ້ເນາະ ນີ້ ຖືວ່າການຕິດຕັ້ງສົກຝາທ້າຍກະບະວີໂກ້ກໍມີສ່ຳນີ້ເດີພີ່ນ້ອງເດີ ງ່າຍໆ ເຮັດເອງເນາະພີ່ນ້ອງ ເຮັດເອງເລີຍເນາະ. ຝາກເດີ ຝາກກົດໄລ ກົດເລີບ ກົດຕິດຕາມໃຫ້ຊ່ອງພໍ່ບ້ານພາກອນເດີ ຈະໄດ້ອັບເດດຄລິບໃຫ້ເບິ່ງໄປເລື້ອຍໆ ພີ່ນ້ອງເນາະ. ບາຍບາຍ ບາຍບາຍ ເຈີກັນຄລິບໜ້າເດີທຸກໆທ່ານ ບາຍບາຍ. ຮຽບຮ້ອຍພີ່ນ້ອງ ນີ້ ຮຽບຮ້ອຍແລ້ວ ຮຽບຮ້ອຍແລ້ວ. ໄຂເບິ່ງອີກຄັ້ງ ປະມານນີ້ເດີພີ່ນ້ອງເດີ ນີ້ ສະໝຸດ ສະໝຸດຕີ້ ສະໝຸດຕີ້. ບາຍບາຍ.